ເອີຍ ສະບາຍດີ. ຊື້ບັດຫຍັງ? ບັດຫຼິ້ນໂທລະສັບ. ອໍ ບັດເຕີມເງິນ. ໂດຍ ມາແຕ່ບ້ານດົງ. ແຕ່ບ້ານດົງພຸ້ນ. ໂດຍ ແລ້ວພານ້ອງນ້ຳມາພີ້ເລີຍ. ມາເບິ່ງເຮືອນພໍ່ຕູ້. ເຮົາເບິ່ງເຮືອນພໍ່ຕູ້ເລຍ. ໂດຍ ລຸງໜວດກໍຊິເຂົ້າໄປຫັ້ນໄດ້ນີ້ນະ. ຍັງບໍ່ໄດ້ເຂົ້າ. ດົນແລ້ວເນາະ ບໍ່ໄດ້ເຫັນລຸງໜວດ. ດົນວະ? ໂດຍ. ໂທ້ ທາງ ໂອ້ ພາກັນເຮັດຫຍັງນີ້? ຮະ? ເອົາດິນໄປໃສນີ້? ວ່າ ສະບາຍດີເດີຫະ. ອັນນີ້ເປັນທັງລູກຂອງພໍ່ຕູ້ອາເລຍ ພີ່ນ້ອງເອີຍເນາະ. ກຳລັງຂຸດດິນຢູ່ ພີ່ນ້ອງເອີຍ. ພໍ່ຕູ້ອາເລຍ ຫຼືວ່າພໍ່ຕູ້ 7 ປີເນາະ ພີ່ນ້ອງ. ໂອ້ ເພິ່ນຊິເອົາດິນໄປໃສ ພີ່ນ້ອງເອີຍ? ເອົາດິນໄປທາງໃດນີ້? ວ່າ ເອົາດິນໄປໃສວະ? ໂອ້ ເຂົ້ານີ້ບໍ່? ເຮືອນຫຼານນ້ອຍ. ໂອ້ ເພິ່ນຈ້າງບໍ່ນີ້ນະ? ໂອ້ ລົດເທົ່າໃດນີ້? ຮະ? ບໍ່ຮູ້. ພີ່ນ້ອງເອີຍເນາະ ເພິ່ນບໍ່ຄ່ອຍໄດ້ປານໃດ ພີ່ນ້ອງເອີຍເນາະ ເພາະວ່າ ອັນ ຄຸຍບໍ່ຄ່ອຍຮູ້ເລື່ອງປານໃດ ພີ່ນ້ອງເອີຍເນາະ. ເປັນທັງລູກພໍ່ຕູ້ 7 ປີເນາະ ເພິ່ນມາຊ່ອຍວຽກທັງພໍ່ຫຼານນ້ອຍ ຕາມເບິ່ງນີ້ເນາະ ເພາະວ່າພໍ່ຫຼານນ້ອຍເພິ່ນເທກັນເປື້ອນ ກັນສາດ ກັນເປື້ອນອັນເຮືອນອອກມາເນາະ ພີ່ນ້ອງເອີຍ. ເນາະ ພໍດີກ່ອນຊິເຂົ້າຫາພໍ່ຕູ້ 7 ປີ ພີ່ນ້ອງເອີຍເນາະ. ແມ່ນມາໃສ? ໂທ້ ຫຼານນ້ອຍ. ໂອ້ ມາໃສ? ມາແຕ່ຊື້ບັດໂທລະສັບ. ໂດຍ ສະບາຍດີ. ຊື້ບັດຫຍັງ? ບັດຫຼິ້ນໂທລະສັບ. ອໍ ບັດເຕີມເງິນ. ໂດຍ ມາແຕ່ບ້ານດົງ. ແຕ່ບ້ານດົງພຸ້ນ. ໂດຍ ແລ້ວພານ້ອງນ້ຳມາພີ້ເລີຍ. ມາເບິ່ງເຮືອນພໍ່ຕູ້. ເຮົາເບິ່ງເຮືອນພໍ່ຕູ້ເລຍ. ໂດຍ ລຸງໜວດກໍຊິເຂົ້າໄປຫັ້ນໄດ້ນີ້ນະ. ຍັງບໍ່ໄດ້ເຂົ້າ. ດົນແລ້ວເນາະ ບໍ່ໄດ້ເຫັນລຸງໜວດ. ດົນວະ? ໂດຍ ໄດ້ສອງສາມທິດ. ໄປ ບໍ່ຮອດ. ດົນເລີຍ. ມັນທິດນ້ອຍໆນີ້ແຫຼະເນາະ. ໂອ້ ມານີ້ເຮືອນເພິ່ນເນາະ. ງາມບໍ່? ງາມແລ້ວບາດນີ້ ງາມຄືຄົນແລ້ວເນາະ. ແມ່ນ ໄດ້ແຕ່ງໜ້າອີກ ເດີ ຖ້າລຸງຂຶ້ນແລ້ວແຕ່ງໜ້າອີກ ຕາປາກແດງ. ງາມເດີພີ່ນ້ອງເອີຍ ຄືເຮືອນເພິ່ນ. ອັນນີ້ກຳລັງຊິ ອັນ ເຮັດເທກັນເປື້ອນອອກມາອີກເນາະ. ໂອ້ ພີ່ນ້ອງເອີຍ ເທໄດ້ຈັກມື້ແລ້ວນ້ອງນະ? ໂດຍ ມື້ຫາກັບມື້ວານນີ້. ມື້ເຊົ້ານີ້ຊຸມນ້ອງເອົານີ້ ເອົາຂຸດດິນນີ້ມາເທໃສ່ນີ້. ໂອ້ ໂອ້ ລົງມືເຮັດເອງເລີຍເນາະ. ອັນນີ້ຈ້າງເພິ່ນບໍ່ນີ້ນະ? ໂດຍ ຈ້າງ. ໂອ້ ລໍ້ເທົ່າໃດນະ? ຜູ້ລະແສນ ຜູ້ລະແສນ ຜູ້ລະແສນ. ໂດຍ. ໂອ້ ພີ່ນ້ອງ ຂຸດເອົາມາຖົມໝ່ອງທີ່ວ່າຊິເທອັນນີ້ເນາະ ເທກັນເປື້ອນ. ໂດຍ. ອັນພໍ່ເຈົ້າຢູ່ບໍ່ຊະ? ທາງຫຼັງພຸ້ນບໍ່ຈັກ ທາງຫຼັງພຸ້ນແຫຼະ ລາວໂບກເຮືອນ. ໂອ້ ມັນໂບກ. ເອົາລຸງໜວດລອງຍ່າງໄປທາງຫຼັງນີ້. ໂອ້ ເບິ່ງວ່າເນາະ ໜວດຍັງບໍ່ໄດ້ໄປພີ່ນ້ອງເອີຍເນາະ. ດຽວ ທາງຫຼັງມັນເພິ່ນກໍ ດຽວໄປຫາເບິ່ງພໍ່ເຈົ້າເດີ ວ່າເພິ່ນເຮັດຫຍັງຢູ່ເນາະພີ່ນ້ອງ. ແລ້ວກໍທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເປັນທັງຝັ່ງໄທຝັ່ງລາວ ຕ່າງປະເທດ ທາງໜວດກໍຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າເນາະ. ມື້ນີ້ກໍແວະມາຫາ ໂອ້ ອັນປະຕູອາເລຍ ພີ່ນ້ອງ ມາກໍພໍດີເຫັນທັງ ອັນພໍ່ ອັນມັນ ທາງໜ້ານ້ອຍ ມັນມາແຕ່ບ້ານດົງ ພີ່ນ້ອງເອີຍເນາະ. ເນາະ ທາງນີ້ກັນ ພິ່ນເຮັດໄດ້ນີ້ ເທໄດ້ໂບກນີ້ ເທພື້ນ ຊິກໍ່ນີ້ເນາະ. ໂອ້ ພີ່ນ້ອງເອີຍ ໂອ້ ມັນຢູ່ພີ້ ພີ່ນ້ອງເອີຍ ໂອ້ ເລື່ອງຫຍັງແທ້ອັນນັ້ນລະ? ສະບາຍດີເດີທາງນີ້ ໂດຍ ໂດຍ ເອົາມາແຕ່ເຊໂປນ ໂດຍ ມາແຕ່ເຊໂປນ ມາແຕ່ເຊົ້ານີ້ກໍແວະເຂົ້າໄປຫານ້ອງນ້ຳເພິ່ນແຫຼະເນາະ ໄປໃສ່ຮຽບຮ້ອຍເນາະ ໄວພີ່ນ້ອງເອີຍ ໄປໃສ່ຫັ້ນກ່ອນເຮັດນີ້ ໂອ້ ເພິ່ນເຮັດຄານໄດ້ເນາະ ແບບອັນກໍ່ບໍ່ ມາແຕ່ເຮືອນນ້ອງນ້ຳກໍເຮັດຕໍ່ເຮືອນອັນນີ້ ໂອ້ ພີ່ນ້ອງເອີຍ ເຮັດຕົງນີ້ ອັນປູນລູກຊື້ມາໃຫ້ເດີ ລູກຊື້ມາໃຫ້ແລ້ວມື້ເຊົ້ານີ້ ມາສອບໜຶ່ງ ຍັງໃຊ້ບໍ່ຢູ່ຫັ້ນບໍ່? ໃຊ້ບໍ່? ວ່າໃຊ້ອີກບໍ່? ໂບກອີກບໍ່? ກໍໂບກກັນໜ້ອຍໆນັ້ນແຫຼະ ເດືອນໜ້ອຍໜຶ່ງຫັ້ນແຫຼະ ໂບກໃຫ້ມັນແລ້ວເລີຍ ດຽວລູກກໍຊິໄດ້ຈ່າຍຄ່າຊ່າງເລີຍມື້ອື່ນ ລູກມື້ອື່ນ ລູກໄປ ລູກຊິໄດ້ຈ່າຍຄ່າຊ່າງກັນເລີຍ ດຽວບໍ່ເອົາຫວາ? ດຽວບໍ່ເອົາບໍ່ຄ່າຊ່າງ? ບໍ່ ກໍບໍ່ເອົາກໍບອກເລີຍ ຕອນນີ້ຍັງ ລຸງໜວດຍັງບໍ່ມີເງິນຢູ່ນີ້ ບໍ່ບອກກໍບອກໄດ້ ບໍ່ເອົາກັນເນາະ ດຽວເອົາລຸງໜວດໄປໃຊ້ເອງ ພີ່ນ້ອງເອີຍ ເທໄດ້ຈັກມື້ແລ້ວນີ້? ວານນີ້ ມື້ວານນີ້ບໍ່ນີ້ນະ? ມື້ວານກັບມື້ນີ້ພັກ ໂອ້ ນ້ອງນ້ຳບໍ່ໄດ້ພັກເລີຍ ກໍມີຕໍ່ອັນນີ້ເລີຍ ໂອ້ ເຮືອນນັ້ນເດ້ ຊ່າງຢາກຊັກເຂົ້າເລີຍ ເພິ່ນເລີຍມາເຮັດເຮືອນເພິ່ນເອງ ໂອ້ ຊ່າງເພິ່ນບໍ່ຢູ່ ບໍ່ເຮັດໄດ້ຜູ້ດຽວ ໃຜເຮັດຜູ້ດຽວ ແມ່ນວ່າ ຖ້າໝູ່ແຫຼະ ດຽວໝູ່ຊິຮ້າຍ ບໍ່ໄປຈັບແນ່ຜູ້ດຽວ ດຽວໝູ່ຊິຮ້າຍເນາະ ບໍ່ ໝູ່ບໍ່ຮ້າຍ ຈັບ ອັນນີ້ກໍມີຫຼານມັນປາກຫັ້ນ ແຂນຫັກ ເທື່ອມັນເຮົາຈັບຍາກເນາະ ຍາກ ມັນແບບວ່າບໍ່ມີຄົນຊ່ອຍຈັບສົນນັ້ນສົນນີ້ເນາະ ຈັບ ເປັນໄດ໋ ເຈົ້າບໍ່ໄດ້ຫວ່ານເຂົ້າບໍ່ປີນີ້? ທັນໄດ້ຫວ່ານ ເລີຍ ຮະ? ໄປຫວ່ານ ຫວ່ານເລີຍ ຫວ່ານຢູ່ພຸ້ນ ໂອ້ ໜ້າຕົວນັ້ນ ໂອ້ ຫວ່ານຫັ້ນແຫຼະ. ລຸງໜວດກະຊິຫວ່ານແລ້ວພີ່ນ້ອງເອີຍ ແລ້ວ ແລ້ວ ແລ້ວແລ້ວ ຈັ່ງວ່າ ຫາກະຫວ່ານແລ້ວຊອບໜຶ່ງ ຫວ່ານບໍ່ຫຼາຍ ນາໜ້ອຍໆນາ ນາບໍ່ກວ້າງ ບໍ່ກວ້າງເດ້ ຫັ້ນ 4 ຕາ 5 ຕາ ໂອ້ ນາບໍ່ກວ້າງ ກ້າ 4-5 ຕາພຸ້ນ 5 ຕາຢູ່ ພຸ້ນ ອ້າວ ອັນນີ້ເລີຍ 9 ຕາ ພຸ້ນ ອັນນັ້ນນາບໍ່ກວ້າງເດ້ນະ ຢ່າມັນໃສ່ຫະ ແບບທີ່ແບບຄື ໃຫ້ມັນຢູ່ ລຸງໜວດກະຊິແລ້ວ ຫວ່າງມື້ຊືນນັ້ນແຫຼະ ແລ້ວ ເຂົາເວົ້າວ່າ ລຸງໜວດໄປພຸ້ນໂຕກາ ແມ່ນນະ ໃຜກະຍາດໂຕກາແລ້ວດຽວນີ້ຫັ້ນ ເຈີຝົນຕົກຈັກໜ້ອຍ ໃຜກະ ຫາກແຕ່ວ່າລຸງໜວດບໍ່ໄດ້ນັ້ນ ບໍ່ໄດ້ຫວ່ານກ້າ ລຸງໜວດແບບເຮັດນາຫວ່ານເອົາເລີຍ ໂອ້ ຍອດເລີຍ ໂດຍ ນັ້ນນີ້ກໍຍອດໜຶ່ງ ກະຜູ້ຍອດແດ່ ຜູ້ດຳແດ່ ມັນຫຼາຍ ຂ້ອຍບໍ່ໄດ້ຫຼາຍນະ ເຂົ້າພຸ້ນຢູ່ຕະຫຼາດ ບໍ່ ກໍຊິຫວ່ານນີ້ ເພາະວ່າແບບເຮັດຜູ້ດຽວແລ້ວມັນຍາກ ແມ່ນ ເຮັດຜູ້ດຽວແລ້ວມັນຈັກຊິ ຄຳວ່າເຮົາດຳນີ້ມັນຊິຍາກ ຈັກໃດຈັກດົກກ້າ ຈັກໃດຈັກໄຖດຳ ຈັກໃດຈັກດຳເນາະ ແມ່ນ ມັນຍາກເດ້ ຄຳວ່າເຮົາຫວ່ານນີ້ແຄ່ນີ້ ບໍ່ມີ ບໍ່ໄດ້ຫຼາຍດອກ ເດືອນ 9 ເດືອນ 10 ກິນເຂົ້ານາ ບັດຍາມນີ້ກິນເຂົ້າມັນຕົ້ນ. ເຂົ້າໄຮ່ເນາະ. ຊື້ເຂົ້າ ຂາຍມັນຕົ້ນ ແລ້ວຊື້ເຂົ້າຕໍ່. ໂອ້ ເຂົ້າມັນຕົ້ນຄືຂາຍເຂົ້າ ຂາຍມັນຕົ້ນໄປຊື້ເຂົ້າ. ໂອ້ຍ ຍາມເດືອນ 9 ເດືອນ 10 ແລ້ວກິນເຂົ້ານາ ມັນບໍ່ຫຼາຍເດ້. ບໍ່ເຫັນພຸ້ນ. ໂອ້ ນ້ອງເຄີຍຢູ່ຫັ້ນຫັ້ນ. ຊື້ຢູ່ໃສ ຢູ່ນີ້ກໍເຂົາເອົາມາຕະຫຼອດ ເຂົາບໍ່ໄດ້ຍາກ. ເຄີຍມີເງິນເນາະ. ຍາກແຕ່ ເງິນນີ້ ເຂົາບໍ່ໄດ້ຍາກເດ້. ສອບໜຶ່ງກິນໄດ້ຈັກມື້ເຈົ້າ ຄອບຄົວໃຫຍ່ຄືເຈົ້ານີ້? ເປັນ ຖ້າເປັນສອບນະ ທິດໜຶ່ງ. ເຂົ້າສານບໍ່? ໂດຍ ເຂົ້າສານອາທິດໜຶ່ງ. ອາທິດໜຶ່ງ. ກໍເພາະວ່າເພິ່ນເປັນຄອບຄົວໃຫຍ່ເນາະ ຫຼາຍຄົນເດ້ພີ່ນ້ອງເອີຍ. ກິນແຕ່ເຂົ້າ ແລ້ວໄປເຮັດວຽກ ແລ້ວມາແລ້ວຢາກ ງົວບໍ່ໄດ້ກິນຫຍັງ ກິນແຕ່ເຂົ້າ. ແມ່ນ ເປືອງ. ຄັນວ່າບໍ່ໄດ້ເຮັດວຽກເຮັດງານນີ້ ໄປຫຼິ້ນມີເງິນມີຄຳແລ້ວມັນບໍ່ເປືອງ. ໂດຍ ອັນນີ້ລະໄປເຮັດວຽກໜັກ ແລ້ວໄປຕອນເຊົ້າລະກິນກ່ອນ ແລ້ວມາລະຢາກກິນອີກ. ແມ່ນແຫຼະ ຂະໜາດລຸງໜວດຢູ່ສອງຄົນຜົວເມຍກໍຍັງເປືອງເລີຍເດ້ ກິນເຂົ້າກິນນ້ຳກໍໄດ້ ສອບໜຶ່ງກໍ ໂອ້ ສອງຄົນກິນກໍເປັນເດືອນຢູ່ເດ້ ເດືອນໜຶ່ງເບິດເດ້. ໂອ້ ແບບບໍ່ໄດ້ໃຊ້ອັນເຊືອກກຶງເລີຍເນາະ. ບໍ່ ເບິ່ງຕາເປົ່າເລີຍ. ເຊືອກຕົວບໍ່ຖືກ. ຮະ? ເອົາຂີ້ຄ້ານຢາກເຫຼັກເຊືອກຄືກັນ. ຫາກແຕ່ວ່າ ເອົາໄມ້ນີ້ ບໍ່ໄດ້ເອົາເຊືອກແຫຼະ ເຫຼັກໄມ້ນີ້ ກັບອີກຢ່າງເຮັດຂອງເຈົ້າຂອງເນາະ. ບໍ່ໄດ້ຊີຣຽສຫຍັງ. ອັນນີ້ເຕະບອກອີກຈັ່ງໜ້ອຍ ຕິດອີກ ຄ່ອຍເຮັດ. ຂີ້ໄລ່ງາມກະເອົາຂອງເຈົ້າຂອງເນາະ. ແລ້ວເທນີ້ກະບອກຊື່ໆ ແຄບມັນຢາມັນ ສະບາຍ. ຂອບຄຸນເນາະ ຢ່າໄດ້ງາມເນາະ. ໂອ້ ສ່ຳນີ້ກະງາມແລ້ວນີ້ເນາະ ມັນທັນໄດ້ເປັນຮູບເປັນຮ່າງເນາະ. ຊຸມທີ່ເປັນຮູບເປັນຮ່າງມັນກໍງາມເດ້ພີ່ນ້ອງເອີຍ. ຢູ່ໃນອັນບາກ ຢູ່ນອກລະບາກ ບໍ່ ໜ້າຢູ່ນອກ ຢູ່ໃນ ເຮົາໃຊ້ຂີ້ດິນນີ້ແຫຼະ. ອັນນັ້ນ ເຮົາໃຊ້ຊາ ແຮ່ຊາຍຢູ່ໃນ ຍັງ ປູນເບິດຈັກສອບແລ້ວນີ້? ເບິດ 10 ເທົ່າໃດ 14 ເດ້. ໂອ້ ຫີນ ເບິດ 14 ສອບ. ແພງດຽວນີ້ ຫີນກໍແພງ ຊື່ມື້ນັ້ນ ຍັງບໍ່ໄດ້ພໍ ນ້ອຍໆ 2 ລ້ານປາຍ ບໍ່ພໍຊ້ຳ. ແພງອີ່ຫຼີ ຊື້ 2 ລ້ານປາຍ ວິລະພຸ້ນ ນີ້ນະ ເຂົາອັນນັ້ນ ເຂົາເຮັດອີ່ຫຍັງ ເຂົາວ່າໄຂ່ ໄຂ່ອີ່ຫຍັງ ເຂົາເຮັດ ເຂົາເອົາມາເຊົ່າໂຕໃຫຍ່ຫັ້ນເດ້. ໂອ້ ແພງ ເຂົາມີບໍລິສັດຮັບນີ້. ໂດຍ ມັນແພງ ເຂົາວ່າ ເຮົາວ່າ ເອົ້າ ຄືວ່າໜ້ອຍ ລາວແພງ ຊື້ຢູ່ພຸ້ນກໍແພງ. ມັນກ້ອນໜຶ່ງຫຼາຍພັນຢູ່ເດ້ນີ້ ອັນກ້ອນບລັອກອັນນີ້ເນາະ ອິດອັນນີ້ ອິດແດງນີ້. ລາວວ່າ ເອີ ເຮົາວ່າ ເອົ້າ ຄືວ່າໜ້ອຍ ເຈົ້າໃຫ້ 2 ລ້ານ ກິນໜ້ອຍໆອີ່ຫຼີ. ເອີ ລ້ານປາຍ ໂອ້ຍ ຢູ່ພຸ້ນກໍແພງ ຍາກ ລາວ ເຮົາຊື້ກໍຍາກ ລາວ ຍາກຊື້. ແມ່ນຢູ່ ຊ່ວງນີ້ຫຍັງກໍແພງອີ່ຫຼີເດ້ ຄ່າຄອງຊີບຂຶ້ນ ແຕ່ຄ່າແຮງມັນບໍ່ຂຶ້ນເນາະ. ວ່າເຈົ້າບໍ່ເອົາກໍຢາກໃຊ້ຫັ້ນ ບໍ່ເອົາກໍຈັກເຮັດຈັ່ງໃດຕິ. ນີ້ໄປສັ່ງຕໍ່ອີກບໍ່ພໍ ໄປສັ່ງແລ້ວກິນນີ້ ລ້ານເທົ່າໃດ? ໂອ້ ລ້ານສີ່ເດ້. ສັ່ງເອົາໃໝ່ອີກ ສັ່ງໃໝ່ອີກ. ບໍ່ສັ່ງກໍມັນບໍ່ພໍ. ເນາະ ເຮັດເຮືອນເຮັດຊານໄດ້ບໍ່ ອັນນີ້ບໍ່ ແພງຂະລະ. ຍອມລະເຮືອນນີ້ ແພງອີ່ຫຼີເກືອບ. ໂອ້ ເພື່ອຊິໄດ້ເຮືອນຫຼັງໜຶ່ງເນາະ. ຕົ້ນທຶນນີ້ບໍ່ໄດ້ໜ້ອຍໆ ເຈົ້າຊ່ວຍເຫຼືອຫັ້ນກໍພໍແຮງ ເຮືອນຫັ້ນລັບ 100 ປາຍພຸ້ນ. ແມ່ນ 100 ກວ່າລ້ານພຸ້ນແຫຼະເນາະ. ແຕ່ລະຫຼັງນີ້ພີ່ນ້ອງເອີຍ. ແມ່ນຫຍັງກໍຄືກັນ ແມ່ນຫຍັງກໍຄືກັນ ເບິ່ງເຄື່ອງເຂົາຫັ້ນແຫຼະຕະຫຼາດ. ອັນນີ້ຂ້ອຍເຮັດເຮືອນນີ້ແຕ່ລູກຂ້ອຍຍັງຫຼ້ານ້ອຍນີ້ໄປຮຽນໜັງສື. ມໍ 1 ຍັງກິນມື້ໜຶ່ງ 1,100 ມັນກິນ. ມັນເອົາມື້ໜຶ່ງ 1,100 ນັ້ນກໍເຮັດເຮືອນໄດ້. ເພື່ອຊິໄດ້ສ່ຳນີ້ເນາະ. ນີ້ ບໍ່ໄດ້ງ່າຍ. ເອົາ ໃກ້ແລ້ວເນາະ ແລ້ວນີ້ຊິທາສີແລ້ວນີ້ເນາະ. ທາສີ ບັດລູກໃຫຍ່ມາແລ້ວບໍ່ແລ້ວ. ອັນນີ້ກໍລູກອີກ ໃຫ້ ຫາໃຫ້. ເຫັນບໍ່ ທັງ ບໍ່ມີລູກມັນ ອັນນີ້ກໍເປັນທັງມື ລູກມືເພິ່ນ ລູກຊາຍປະຕູ 7 ປີ ພີ່ນ້ອງເອີຍ. ແລ້ວນີ້ກໍທາສົງທາສີຂຶ້ນເນາະ ໃສ່ບານໃໝ່ບໍ່? ບານນີ້ກໍໄດ້ຊື້ໄດ້ເນາະ ຊື້ໄດ້ເນາະ. ບານ ບານ ອັນນີ້ກໍຊິປ່ຽນອອກຕິ? ປ່ຽນອອກ. ປ່ຽນອອກກໍແລ້ວ ເຮັດຕົວນີ້ກ່ອນ. ເຮັດເຮືອນພໍ່ຕູ້ກ່ອນ. ເຮັດເຮືອນພໍ່ຕູ້ນີ້ ອັນນີ້ຖ້າໝູ່ໄປເມືອນຳເຂົ້າ. ໂອ້ ຖ້າເພິ່ນນຳເຂົ້າຫຍັງມາຮຽບຮ້ອຍກ່ອນຕິ? ເອີ ນຳໃຫ້ຮຽບຮ້ອຍແລ້ວມາເຮັດຕໍ່ ດຽວເພິ່ນນີ້ກໍປະໄປເຮັດຕໍ່ເຮືອນລາວ. ເອີ ຮະ ແລ້ວມື້ອື່ນ ພຸ້ນແລ້ວ ມື້ອື່ນເດີ ລູກຊິຈ່າຍຄ່າແຮງແລ້ວເດີ. ຈ້າ ຄ່າຊ່າງ. ໂດຍ ໂດຍ ໂດຍ. ດຽວມື້ອື່ນກໍຊິພຸ້ນແຫຼະ ດຽວລູກຊິຈ່າຍຢູ່ໝ່ອງເຮືອນ ອັນສາວນ້ຳເພິ່ນເນາະ. ໂອ້ ແມ່ນແລ້ວ ດຽວລູກໄປເຮືອນອັນນັ້ນກ່ອນເດີ ເຮືອນພໍ່ຕູ້ 7 ປີກ່ອນ. ເອີ ໂດຍ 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 ຂອບໃຈ ຂອບໃຈເນາະ ນ້ອງ ເປັນຂອງສາວຫຼ້ານ້ອຍ ພີ່ນ້ອງເອີຍເນາະ. ຫີນບໍ່ພໍແລ້ວວະ ແມ່ນຢູ່ດອກ ພີ່ນ້ອງເອີຍ. ເອົາ ບາດນີ້ເນາະ ໂທ້ ພີ່ນ້ອງເອີຍ ຜູ້ເຮືອນພໍ່ຕູ້ເດເນາະ ຫຼັງຈາກທີ່ວ່າລຸງນ້ອຍກໍບໍ່ໄດ້ມາເຫິງເຕີບເນາະ ຕັ້ງແຕ່ວ່າເມືອປູກເຂົ້າປູກນ້ຳເນາະ. ໂອ້ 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 ຂຶ້ນແລ້ວພີ່ນ້ອງເອີຍ ເຂົ້າຊົງເຂົ້າເຊັນ ທາງນີ້ເພິ່ນເຮັດຫຍັງນີ້? ທາງນີ້ມຸງທັນແລ້ວເນາະ ຍັງເຫຼືອມຸງພີ່ນ້ອງເອີຍ. ໂອ້ ໂອ້ ພີ່ນ້ອງເອີຍ ພະເອກເພິ່ນ ພໍ່ຕູ້ 7 ປີເນາະ ຢູ່ເທິງໆ ນະ. ນີ້ແຫຼະຄັບ ຂຶ້ນໄປເບິ່ງນຳກັນພີ່ນ້ອງເນາະ ມາຖາມມາໄຖ່ເພິ່ນກ່ອນພີ່ນ້ອງເອີຍ. ເຂົາເລີຍໃຫ້ໜຶ່ງເນາະ ອັນນີ້. ເອົາ ສະບາຍດີເດີຕູ້ເດີ. ໂດຍ ໂດຍ ໂດຍ. ໄດ້ເຮືອນງາມເນາະບັດເນາະ. ໂດຍ. ມາວັນນີ້ໄດ້ເຮືອນງາມແລ້ວບາດນີ້. ໂດຍ. ໂອ້ ຊ່າງເພິ່ນບໍ່ໄດ້ມາເນາະ. ໂດຍ. ເອີ ຍັງບໍ່ຄັບ ຍັງສັກໄຮ່. ໂອ້ ໄປສັກໄຮ່ປູກເຂົ້າ. ເອີ ຄືເກົ່າ ຍັງ 3 ມື້. ອີກ 3 ມື້. ໂດຍ. ເພິ່ນມາ ອີກ 3 ມື້ເພິ່ນມາ. ໂດຍ. ເພິ່ນເຮັດແລ້ວນີ້ເລີຍ. ເອີ ເຮົາເຮັດບາດນອນ ນອນບາດນີ້ຊິກິ້ງໄປທາງໃດບາດນີ້? ໂດຍ. ກິ້ງໄປທົ່ວບໍ່ໄດ້ເດ້ນີ້. ນີ້ ເອີ ນອນຢູ່ນີ້ກໍໄດ້. ຮະ? ນອນຢູ່ນີ້ກໍໄດ້ ນອນຢູ່ນີ້ກໍໄດ້. ໂອ້ ເນາະ. ໂດຍ. ເຮືອນ ໄດ້ເຮືອນງາມເຮືອນກວ້າງ ນອນຈັ່ງໃດກໍໄດ້ບາດເນາະ. ໂດຍ. ບໍ່ຢ້ານແລ້ວບາດເນາະ. ບໍ່ຢ້ານແລ້ວ ບໍ່ຢ້ານຕົກແລ້ວເນາະ. ໂດຍ. ພີ່ນ້ອງເອີຍ ເນາະ. ໂດຍ. ໄດ້ຫຼັງນັ້ນເດ້ບາດນີ້ ຫຼັງເກົ່າເດ້? ຫຼັງເກົ່າ ຮື້ໝົດແລ້ວ. ຮື້ບໍ່? ໂດຍ. ເອົາ ຕັກຢູ່ນີ້ ເຮັດຕັ້ງໄຟ. ໂອ້ ມ້າງມາເຮັດເປັນຫ້ອງຄົວ. ໂດຍ. ຫ້ອງຄົວ ຕັ້ງໄຟຢູ່ຫັ້ນ. ຫຼັງເທິງບໍ່ໄດ້ ຢ້ານມັນເກົ່າເນາະ. ໂດຍ. ນີ້ເຮືອນນອນ. ເປັນເຮືອນນອນເນາະ. ໂດຍ. ເປັນໄດ້ດີໃຈບໍ່ຕູ້ບາດນີ້? ດີໃຈແລ້ວ ສາທຸ. ເນາະ ມີເຮືອນບໍ່ມີຊານ ໂອ້ຍ ເນາະ. ກະໃກ້ແລ້ວເນາະຕູ້ເນາະ. ໂດຍ. ໃກ້ຊິແລ້ວແລ້ວຕູ້ເອີຍ. ໃສ່ລູກຕຸງລູກຕິ່ງຮຽບຮ້ອຍພີ່ນ້ອງເອີຍ. ໂດຍ. ຖ້າວ່າຊ່າງເພິ່ນມາວັນນີ້ ເພິ່ນຊິໃສ່ອັນແຜ່ນໄມ້ເຊລານີ້ກະແລ້ວແລ້ວນີ້ເນາະ. ໂດຍ ແລ້ວ. ໂອ້ ພີ່ນ້ອງ ວົງກົງວົງກົບເນາະ. ໂດຍ. ໂອ້ ໂອ້ ກົບກໍມາຮຽບຮ້ອຍພີ່ນ້ອງເອີຍ. ນີ້ກໍ ໃຜຊື້ມາໃຫ້ວົງກົບນີ້? ນີ້ແຫຼະ ອ້າຍເຮົາເວົ້າວິດີໂອ ວິດີ ວິດີໂອ. ໂດຍ. ບໍ່ ບ່າວຈານລາວ. ໂດຍ. ບ່າວລາວສະຕູດິໂອ. ໂດຍ. ບ່າວລາວສະຕູດິໂອ ພີ່ນ້ອງເອີຍເນາະ. ວ່າ ມັນເວົ້າໄປລືມໄປຊື່ ເຮົາລືມ ມີໂອ ວິດີໂອ ເອົາເລີຍ. ໃກ້ແລ້ວ ໃກ້ແລ້ວເນາະ. ໂດຍ. ພີ່ນ້ອງເອີຍ ບານ ບານນີ້ມາຄົບແລ້ວບໍ່ນີ້? ຍັງ. ຍັງບໍ່? ໂດຍ. ໂອ້ ນີ້ຍັງແຕ່ແຜ່ນດຽວ ເຮັດອັນນີ້ໄດ້ແລ້ວ. ໂອ້ຍ ຍັງເຫຼືອແຜ່ນໜຶ່ງ. ໂດຍ ນີ້ຍັງແຜ່ນໜຶ່ງ. ອາໄສນີ້ ມື້ອື່ນອາໄສໝົດອັນນີ້ລະ ອາໄສຂ້າງນີ້ເລີຍ. ໂອ້ ຖ້າຊ່າງເພິ່ນບໍ່ໄດ້ມາຈັກມື້ລະຕູ້? ສາມມື້ ມື້ນີ້ແລ້ວ. ອໍ ໃກ້ແລ້ວ ໃກ້ແລ້ວ ນີ້ໃນການໄດ້ຂຶ້ນມານອນແລ້ວເນາະ. ໂດຍ. ໂອ້ ຫາມື້ຫາວັນໄວ້ແລ້ວບໍ່ນີ້? ຕາມເພິ່ນແລ້ວ. ໂອ້ ແລ້ວ ແລ້ວຕາມເພິ່ນ. ແລ້ວຕາມເພິ່ນຕິ? ໂດຍ. ໂດຍ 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 ໃກ້ແລ້ວພີ່ນ້ອງເອີຍ ເນາະ ບໍ່ໄດ້ມາຫຼາຍມື້ເຕີບເນາະ ມາມື້ນີ້ເຮືອນຫຼັງບັກໃຫຍ່ ໂດຍ ຈົນຫຼົງ ລຸງໜວດກໍໄດ້. ໂດຍ. ຊັ້ນເນາະ ກະລຸງໜວດກະແວະວຽນມາ ໂດຍ ອັບເດດພີ່ນ້ອງ ເຮືອນປະຕູລຽກ ລຸງໜວດກໍບໍ່ໄດ້ມາແຕ່ດົນເນາະ ພໍສົມຄວນ ມາກະເຮືອນຫຼັງບັກໃຫຍ່ເນາະ. ໂດຍ. ກໍສະແດງຄວາມດີໃຈນຳປະຕູພີ່ນ້ອງເອີຍ ໃກ້ຊິແລ້ວແລ້ວ ເປັນ ເຫຼືອແຕ່ເຂົ້າປຸງເຂົ້າຝານີ້ກໍຖືວ່າສົມບູນແບບແລ້ວບາດນີ້ເນາະ. ກະ ທ່ານກັບລູກກະຊິໄດ້ຫາເຂົ້າກິນນ້ຳເດີ. ໂດຍ. ເດີເນາະ ກະຊິໄດ້ລ່ຳລາທາງປະຕູເລີຍເນາະ. ໂດຍ. ສະບາຍດີເດີຕູ້ເດີ. ໂດຍ ສະບາຍດີ. ໂດຍ ໂດຍ. ຫາເງິນຫາຄຳໄດ້ໃຫ້ລວຍ. ໂດຍ. ຕະຫຼອດປອດໄພ ເປັນວຽກເປັນງານ ໄດ້ຄືເກົ່າກວ່ານັ້ນແຫຼະ. ໂດຍ ສາທຸເນາະ. ໂດຍ ໂດຍ ພີ່ນ້ອງເນາະ ກະ ເພິ່ນກໍບໍ່ໄດ້ມາຫຼາຍມື້ພໍສົມຄວນເນາະ ກັບມາເຮືອນຫຼັງບັກໃຫຍ່ ປ່ຽນແປງໄປຫຼາຍຢ່າງເນາະ ພີ່ນ້ອງເນາະ. ບາດນີ້ສະແດງຄວາມດີໃຈກັບນຳປະຕູອາເລຍ ພີ່ນ້ອງເອີຍເນາະ. ດອກກະເຮືອນຫຼັງນັ້ນກໍຊິໄດ້ມ້າງມາໄປເຮືອນຄົວລະວ່າເນາະ ເຮືອນຫຼັງທີ່ຫຼັງນ້ອຍນະ ພີ່ນ້ອງເອີຍເນາະ. ເຮືອນຫຼັງເກົ່າ ຫຼັງໃຫຍ່ໄວ້ນອນວ່າ ຢ້ານມັນດຳ ຢ້ານມັນເກົ່າລະວ່າເນາະ. ກະມີແຕ່ລຸງໜວດຊິໄດ້ຂໍຈົບຄລິບເນາະ ກະມີແຕ່ໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍລ່ຳລວຍເງິນທອງ ເຮງປັງໆເບິດສູ່ຜູ້ສູ່ຄົນເນາະ. ຂອບຄຸນທີ່ເຂົ້າມາຕິດຕາມ ແລະ ຮັບຊົມ ໃຫ້ກຳລັງໃຈກັບທາງໜວດເນາະ. ສຳລັບຄລິບນີ້ ສະບາຍດີ.